ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ Travel ລາວ. ມື້ນີ້ແອດມິນມີໂອກາດໄດ້ເດີນທາງມາທາງເຂດໝູ່ບ້ານຊົນນະບົດອີກຄັ້ງໜຶ່ງ ກໍເລີຍຖືໂອກາດຖ່າຍຄລິບມາຝາກພີ່ນ້ອງ FC ອີກຄັ້ງໜຶ່ງ. ໝູ່ບ້ານນີ້ກໍອີກໝູ່ບ້ານໜຶ່ງເລີຍທີ່ຢູ່ທາງພາກໃຕ້ສຸດຂອງ ສປປ ລາວ ຫຼືວ່າພາກໃຕ້ຂອງລາວ ກໍຍັງເປັນເສັ້ນທາງແບບດັ້ງເດີມ ບັນຍາກາດແບບດັ້ງເດີມ. ເຮືອນຊານບ້ານຊ່ອງບາງຫຼັງກະຍັງແບບດັ້ງເດີມ ແຕ່ວ່າກະສ່ວນຫຼາຍຈະປ່ຽນໄປຕາມຍຸກຕາມສະໄໝ. ຖ້າຖາມວ່າມັນຈະເລີນບໍ່ ມັນກະຈະເລີນໃນລະດັບໜຶ່ງແຫຼະເນາະ ຈະແຕກຕ່າງຈາກເມື່ອກ່ອນ. ເມື່ອກ່ອນຈະເປັນເຮືອນມຸງຫຍ້າ ແລ້ວກະເຮັດດ້ວຍໄມ້ ແອ້ມດ້ວຍໄມ້ ແຕ່ວ່າໃນຍຸກປັດຈຸບັນນີ້ນະ ສ່ວນຫຼາຍເຮົາແນມເຫັນເຮືອນຊານບ້ານຊ່ອງຂອງພີ່ນ້ອງທາງ ສປປ ລາວ ເຮົາຈະເຮືອນຜະໜັງດ້ວຍປູນ ຫຼືວ່າເຮືອນກໍ່. ໝູ່ບ້ານນີ້ຢູ່ຕິດກັບລິມແມ່ນ້ຳເຊ ກະຖືວ່າອຸດົມສົມບູນດີ ເປັນໝູ່ບ້ານທີ່ຕິດກັບທຳມະຊາດ ແລະກະຕົ້ນໄມ້ໃບຫຍ້າຂຽວຂະຈີ ພີ່ນ້ອງ ຢ່າງທີ່ທຸກຄົນໄດ້ເຫັນນະຕອນນີ້ເນາະ ກະບໍ່ຄ່ອຍມີຜູ້ຄົນເດ້. ອັນນີ້ກະແມ່ນວັດ ຫຼືວ່າບໍລິເວນເດີ່ນວັດນັ້ນແຫຼະພີ່ນ້ອງ ກໍຈະປະມານນີ້ເນາະ ຈະບໍ່ຄ່ອຍເຫັນຜູ້ຄົນເປັນຜ່ານໄປມາ. ຊ່ວງນີ້ກະຖືວ່າແລ້ວເກັບກ່ຽວລະດູເຂົ້ານາ ແລະກະໜ້າຈະໄປຫາເງິນຫາຄຳຢູ່ຕ່າງເຂດຕ່າງແດນນະ ເພາະວ່າຢູ່ບ້ານເຮົາກະຫາເງິນຫາຄຳຍາກແດ່. ບໍ່ຄ່ອຍມີວຽກມີງານເຮັດປານໃດ ຊາວບ້ານກະຕ່າງຄົນຕ່າງພາກັນອອກໄປຫາຊອກວຽກເຮັດງານທຳຢູ່ຕ່າງບ້ານຕ່າງເມືອງສ່ວນຫຼາຍ. ກະມີຫຼາຍແຍກນະ ໝູ່ບ້ານນີ້ກະເປັນໝູ່ບ້ານທີ່ໃຫຍ່ ກວ້າງໃຫຍ່ ແລ້ວກະເສັ້ນທາງຊອຍແຍກແຕ່ລະຊອຍແຕ່ລະຄຸ້ມກະມີຕະຫຼອດເລີຍ ມີຫຼາຍແຍກ. ກະມີສວນຜັກສວນຄົວ ເຮືອນຊານບ້ານຊ່ອງຂອງເຂົາເຈົ້າ ແລ້ວກະເຂດນີ້ແມ່ນໄຟຟ້າມາຮອດມາເຖິງ ແລ້ວກະສະດວກສະບາຍ ໃຊ້ຟືນໃຊ້ໄຟໄດ້. ແຕ່ວ່ານ້ຳປະປານີ້ບໍ່ແນ່ໃຈວ່າມີຫຼືບໍ່ພີ່ນ້ອງ. ຢ່າງທີ່ທຸກຄົນໄດ້ເຫັນແຫຼະ ກະໝູ່ບ້ານນີ້ກະເປັນໝູ່ບ້ານທີ່ອາໄສມາຫຼາຍ ຜ່ານຫຼາຍປີພໍສົມຄວນແຫຼະ. ເຮົາສັງເກດເບິ່ງຈາກຕົ້ນໄມ້ກິນໝາກຂອງເຂົາເຈົ້າປູກເນາະ ກະຖືວ່າດົນນານພໍສົມຄວນ. ແຕ່ວ່າເຮືອນຊານບ້ານຊ່ອງນີ້ໜ້າຈະປະມານ 10 ກວ່າປີນີ້ ສ້າງໃໝ່ນີ້ສ່ວນມາກ ເຮັດໃໝ່ສ້າງໃໝ່ ເພາະວ່າປ່ຽນໄປຕາມຍຸກຕາມສະໄໝ. ງຽບສະຫງົບດີ ກະຖືວ່າງຽບພີ່ນ້ອງ ບໍ່ຄ່ອຍເຫັນຜູ້ຄົນຕາມເຮືອນຊານບ້ານຊ່ອງນະ. ບັນຍາກາດໂຄດດີຫຼາຍພີ່ນ້ອງ ຢູ່ທາງເຂດນີ້. ມີໂອກາດແອດມິນຈະພາຊົມອີກເທື່ອໜຶ່ງ. ເປັນແບບດັ້ງເດີມ. ບັນຍາກາດນີ້ອີກ 10 ປີຂ້າງໜ້າຈະບໍ່ມີໃຫ້ເບິ່ງໃຫ້ຊົມແຫຼະ. ເພາະວ່າສ່ວນມາກຄົນຈະຫາເງິນຫາຄຳໄດ້ ແລະ ຈະປ່ຽນໄປຕາມຍຸກຕາມສະໄໝ. ແຕ່ວ່າສ່ວນທີ່ຍັງກໍຄືຄົນທີ່ຫາເງິນບໍ່ໄດ້ ຫາເຊົ້າກິນຄ່ຳນີ້ກໍຊິບໍ່ໄດ້ປ່ຽນ ກໍຊິຄ່ອຍພັດທະນາຂຶ້ນເທື່ອລະກ້າວ. ຖ້າຖາມວ່າມັນຈະເລີນແລ້ວບໍ່ ປະມານນີ້ກໍຖືວ່າຈະເລີນເພີ່ມຂຶ້ນແລ້ວ ແຕກຕ່າງຈາກເມື່ອກ່ອນ. ເອີ ບັກນ້ອຍໆແລ່ນລັດລົດອີກ. ຊ່ວງນີ້ລົມຄ່ອນຂ້າງແຮງ ລົມຄ່ອນຂ້າງແຮງຢູ່ທາງນີ້ ຕະຫຼອດທາງເລີຍເນາະ ເຮົາຈະບໍ່ຄ່ອຍເຫັນຜູ້ຄົນ. ຖືວ່າເປັນໝູ່ບ້ານທີ່ສະຫງົບ ງຽບສະຫງົບ ບໍ່ຄ່ອຍມີຜູ້ຄົນ. ຊາວບ້ານເພິ່ນກະໜ້າຈະໄປວຽກໄປງານກັນເບິດແລ້ວ. ມື້ນີ້ວັນທີ 8 ທັນວາຄົມ 2025 ກະຖ່າຍພາບນີ້ ຄລິບນີ້ ດຽວຕິດຕາມເບິ່ງໃນອະນາຄົດ ວ່າຈະປັບປ່ຽນເສັ້ນທາງພາຍໃນໝູ່ບ້ານຂອງພີ່ນ້ອງເພິ່ນ ກະຊິເປັນທາງລາດຢາງບໍ່ ກະລໍຖ້າເບິ່ງອີກ 4-5 ປີຂ້າງໜ້າພີ່ນ້ອງ. ຕອນນີ້ເຮົາກະ ສ່ຳນີ້ກະຖືວ່າໄປມາງ່າຍຢູ່ ຈະມີທາງແຍກ ທາງຊອຍພາຍໃນໝູ່ບ້ານເນາະ ແລະກະອອກມາທາງນີ້ກະຖືວ່າມີທາງປູພື້ນ ແລະກະໃສ່ ຫຼືວ່າລາດຢາງນັ້ນແຫຼະ ແຕ່ວ່າກະຄ່ອນຂ້າງແຕກຫຼາຍ. ແຕກຫຼາຍ ເພາະວ່າບໍ່ໄດ້ສ້ອມ ບໍ່ໄດ້ສ້ອມແປງ ມັນເປ່ເພ ເຫຼືອແຕ່ຫວ່າງກາງ. ບາງທີກໍມີລົດບັນທຸກໜັກວິ່ງຜ່ານ ໝູ່ບ້ານກໍເປ່ເພ ມັນແບບວ່າເທພື້ນມັນ ລາດຢາງມັນບໍ່ໜາ ມັນບາງກໍແຕກ ມັນຫຼາຍປີ. ກໍຈະປະມານນີ້ພີ່ນ້ອງ ເສັ້ນທາງພາຍໃນໝູ່ບ້ານ ແລະກະເຮືອນຊານບ້ານຊ່ອງພີ່ນ້ອງຊາວບ້ານເພິ່ນເນາະ ກໍຖືວ່າບັນຍາກາດດີນະ ທາງເຂດນີ້ບໍ່ວຸ່ນວາຍ ງຽບດີເນາະ. ເຮົາຂັບລົດຜ່ານໄປຈະບໍ່ຄ່ອຍເຫັນຜູ້ຄົນ ແລະສັດລ້ຽງນີ້ຈະບໍ່ຄ່ອຍເຫັນນະ ປະເພດງົວຄວາຍນີ້ນະ ຈະປ່ອຍປະຢູ່ຕາມທົ່ງໄຮ່ທົ່ງນາເນາະ. ຕາມທີ່ເຮົາເຫັນທີ່ຜ່ານມານີ້ກໍຄືເຫັນແຕ່ແພະແຕ່ແບ້ເຂົາເຈົ້າເນາະ. ໂອ້ ດອກຈຳປາຂາວ ສວຍງາມ. ດອກຈຳປາເບິດສອງຟາກທາງ ແລ້ວກະອີກບໍ່ດົນເດ້ ກະຊິເດືອນໜ້າ ກະຊິຜັດປ່ຽນບັນຍາກາດອີກແບບໜຶ່ງເດ້ ຊິເຂົ້າຊ່ວງລະດູໜ້າແລ້ງເນາະ ໃບໄມ້ຫຼົ່ນ ກະຊິອີກແບບໜຶ່ງເດ້ທຸກຄົນເອີຍເນາະ. ອັນນີ້ແມ່ນຫ່າງຈາກຕົວເມືອງນີ້ ໝູ່ບ້ານນີ້ກະຈະປະມານຢູ່ 20 ກວ່າຫຼັກ ຫຼືວ່າ 20 ກວ່າກິໂລພີ່ນ້ອງ ກະຍັງມີທາງລາດຢາງເຂົ້າໄປຮອດໝູ່ບ້ານເພິ່ນຢູ່ ແລ້ວກະບາງຊອຍບາງແຍກກະຍັງເປັນທາງແບບດັ້ງເດີມ ແລະເຮືອນຊານບ້ານຊ່ອງກໍຈະປະມານນີ້ ແລ້ວກະຢ່າງທີ່ພີ່ນ້ອງໄດ້ເຫັນ. ບັນຍາກາດຄັກຫຼາຍ ແຕ່ວ່າຖ້າມີລົດໃຫຍ່ວິ່ງຜ່ານໝູ່ບ້ານນີ້ຈະຮູ້ສຶກວ່າມັນຈະມີຂີ້ໄງ່ ຂີ້ຝຸ່ນນະ ຈະຫຼາຍເຂດນີ້. ຮ້ານສ້ອມແປງນີ້ຈະບໍ່ຄ່ອຍເຫັນເນາະ ເພາະວ່າພາຍໃນໝູ່ບ້ານນີ້ຈະບໍ່ຄ່ອຍເຫັນມີຮ້ານຄ້າ ຫຼືວ່າຮ້ານສ້ອມແປງອີ່ຫຍັງຕ່າງໆ ຈະບໍ່ຄ່ອຍເຫັນ. ວ່າເປັນໝູ່ບ້ານທີ່ຢູ່ບໍ່ຫ່າງໄກຈາກຕົວເມືອງຫຼາຍປານໃດ. ດຽວຈະມີແຍກອີກເຂົ້າສູ່ໝູ່ບ້ານຊົນນະບົດເນາະ, ຕົງໄປໜ້າກະເຂົ້າຕົວເມືອງ ແລະ ເຮົາຊິໄປມື້ນີ້ກະແມ່ນເຂົ້າສູ່ເຂດຊົນນະບົດອີກເທື່ອໜຶ່ງ ຫຼືວ່າເຂດນອກ. ຢ່າງທີ່ທຸກຄົນໄດ້ເຫັນແຫຼະພີ່ນ້ອງ, ໃນຊ່ວງລະດູແລ້ງ ເສັ້ນທາງການໄປມາກະຕ້ອງຍອມຮັບ ແລະກະທຸກຄົນທີ່ຂັບລົດນ້ອຍ ຫຼືວ່າລົດຈັກກະຍານຍົນນີ້ກະຊິປະມານນີ້ໄດ໋ ໄດ້ຮັບຂີ້ຝຸ່ນຂີ້ໄງ່. ອັນເສື້ອຜ້າກາງເກງນີ້ ກຽມໂຕກຽມໃຈມາລະ ຄັນໄດ້ເຂົ້າເຂດຊົນນະບົດໃນຊ່ວງລະດູແລ້ງ ເພາະວ່າຊ່ວງນີ້ມັນເປັນຊ່ວງທີ່ຂີ້ໄງ່ຫຼາຍ ຈະແຕກຕ່າງຈາກຊ່ວງລະດູແລ້ງອີກ. ຊ່ວງລະດູແລ້ງຈະມີແຕ່ຂີ້ຕົມ ຈະອີກແບບໜຶ່ງ, ແຕ່ວ່າໃນຊ່ວງລະດູຝົນຈະມີແຕ່ຂີ້ຕົມ, ແຕ່ວ່າໃນຊ່ວງລະດູແລ້ງກໍຈະມີແຕ່ຂີ້ໄງ່. ໂອ້ໂຕ ໜັກບາດນີ້ເພິ່ນເຮັດ ເອົ້າ ໂອ້ໂຕ ຂີ້ໄງ່ມາເຕັມບາດນີ້. ບໍ່ກ້າແຊງແຫຼະ ລົດນ້ອຍຢ່າງເຮົາກະໄດ້ແຕ່ທຳໃຈທຸກຄົນເອີຍ, ກຽມຜ້າປິດປາກ ໂສ້ງເສື້ອນີ້ບໍ່ໃຫ້ໃສ່ເສື້ອໃໝ່ງາມໆເດ້ ເພາະວ່າຂີ້ຕົມຂີ້ໄງ່ເຕັມບາດນີ້. ຕ້ອງຍອມຮັບເດ້. ຄັນວ່າໄດ້ລົດໃຫຍ່ໄດ້ກາຍ ເຮົາແຊງບໍ່ໄດ້ ເພາະວ່າຂີ້ໄງ່ ຄືຢ່າງທີ່ທຸກຄົນໄດ້ເຫັນ ແລະກະສຳຜັດກັບບັນຍາກາດລະຫວ່າງທາງ ທົ່ງນາປ່າເຂົາ ພີ່ນ້ອງຊາວບ້ານເພິ່ນກໍຈະປະມານນີ້. ຊ່ວງນີ້ຈະເປັນຊ່ວງທີ່ລະດູເກັບກ່ຽວເຂົ້ານາປີແລ້ວ ກໍຈະບໍ່ຂຽວຂະຈີຄືໃນຊ່ວງລະດູຝົນ. ໂອ້ ລົດໃຫຍ່ແລ່ນບັກໄວໆ. ທຸກຄັ້ງທີ່ເຮົາເດີນທາງເຂດຊົນນະບົດນີ້ກໍຈະປະມານນີ້ແຫຼະທຸກຄົນເອີຍ. ດຽວໄປຕິດຕາມນຳກັນຕອນຕໍ່ໄປ ວ່າເຮົາຈະຮອດໃສໄປໃນມື້ນີ້. ມື້ນີ້ແດດຄ່ອນຂ້າງແຮງອົບເອົ້ານະ, ລົມກະພັດມາກະບໍ່ແຮງປານໃດ, ແຕ່ວ່າແດດ ໂອ້ ເດີນທາງ ຂີ້ໄງ່ນີ້ ຄັນວ່າເຂົ້າເຂດຊົນນະບົດນີ້ກະຢ່າງທີ່ທຸກຄົນໄດ້ເຫັນແຫຼະ ຕະຫຼອດທາງ ເຮົາຈະໄດ້ເຈີແບບນີ້ຕະຫຼອດທຸກເສັ້ນທາງທີ່ເຮົາໄດ້ຜ່ານ ທີ່ເຮົາໄດ້ໄປເຂດນອກເຂດຊົນນະບົດ. ຖ້າມີລົດໃຫຍ່ຜ່ານໄປສວນໄປ ກະຊິແບບນີ້ຕະຫຼອດທາງພີ່ນ້ອງເອີຍ. ຖືວ່າຍາກລຳບາກເລີຍ ກວ່າເຮົາຊິໄປໄດ້. ເຂດນອກເຂດຊົນນະບົດກະຊິປະມານນີ້. ກຳລັງຊິເດີນທາງເຂົ້າສູ່ເຂດໝູ່ບ້ານຊົນນະບົດທີ່ຢູ່ຫ່າງໄກຈາກຕົວເມືອງ ກະອີກປະມານ 20 ກວ່າຫຼັກ ຫຼືວ່າ 20 ກວ່າກິໂລ ເຮົາກໍຊິໄປຮອດໄປເຖິງໝູ່ບ້ານທີ່ຢູ່ທາງເຂດນອກ. ຈະພາຊົມບັນຍາກາດໄປເລື້ອຍໆລະຫວ່າງການເດີນທາງ. ຝາກເປັນກຳລັງໃຈໃຫ້ແອດມິນແດ່ເດີພີ່ນ້ອງ, ບໍ່ວ່າຈະຢູ່ທາງພາຍໃນ ແລະກະຕ່າງປະເທດເນາະ. ພາຊົມບັນຍາກາດແບບບ້ານໆຢູ່ບ້ານເຮົາ ຫຼືວ່າຢູ່ຊົນນະບົດພີ່ນ້ອງ. ຖ້າມັກຖ້າຊອບກໍຝາກກົດໄລກົດແຊເປັນກຳລັງໃຈໃຫ້ແດ່ເດີ. ຂອບໃຈຫຼາຍໆທີ່ເຂົ້າມາເບິ່ງມາຊົມ. ບາຍບາຍ.